ໂອ້ໂທ ໂທ ໂທ ເອົ້າ ເຫັດຫາງນີ້ຄືວ່າເຫັດປວກ. ເອີຍ ໄກໜ້ອຍຢູ່. ອັນນີ້ມັນຢາງມັນເຄືອ. ມັນເຄືອມັນເປັນເປໆແລ້ວ. ແມ່ນ. ນານ້ອງນ້ອຍມີບໍ່? ບໍ່. ຖ້າມີນີ້ ຫ້ວຍພອງນີ້ ຖ້າມີນີ້ຂຸດຕົ້ມ ຫຼືວ່າຂຸດເຮັດຫວານເລີຍ. ແມ່ນ. ໄປຫາຂຸດໄປ ຖ້າມີຊວນພໍ່ເຈົ້າ ເອົາຈົກໄປໄງໂລດ. ນີ້ໆໆ. ອັນນີ້ບໍ່? ມີ ມີ. ມີບໍ່? ເຈົ້າແຫຼະຊ່ອຍຊຸມອ້າຍແດ່. ຊ່ອຍຫາວິທີແດ່. ຈັກແຫຼະ ເຫັນບໍ່ ໄອ້ຕຽງລາວວ່າ ໂຕເຮັດໄດ້ກໍເຮັດໄດ້ນ້ອຍເອີຍ ຊ່ອຍຊຸມອ້າຍແດ່ ມາແຕ່ລະມື້ນີ້ວ່າຊັ້ນ. ມານີ້ຢາກໃຫ້ໄດ້ເດ້ພີ່ນ້ອງ ບໍ່ແມ່ນວ່າຢາກໃຫ້ໄດ້ນະ ແຕ່ວ່າເກີດຜູ້ນັ້ນກໍບໍ່ມາ ຜູ້ນີ້ບໍ່ມານີ້ ແລ້ວເລີຍນະ ຕາງ່າງນີ້ເລີຍນະ. ເຊື່ອບໍ່ຕາໂລດພີ່ນ້ອງເນາະ. ອ້າວ ເອົ້າ ໃນເມື່ອຖ້າຜູ້ນັ້ນກໍບໍ່ມາ ຜູ້ນີ້ກໍບໍ່ມາ FC ເພິ່ນກໍຈືດກະຈາງໄປ ບາດນີ້ບໍ່ມີການເຄື່ອນໄຫວຫຍັງບາດນີ້. ຈ້າງບໍ່ອ້າຍ ຈ້າງບໍ່? ສົມມຸດໂຕມີເງິນໂຕຊິຈ້າງບໍ່? ຈ້າງ. ອ້າຍມຸງເປັນ ຫຼັງຄາອ້າຍ ອ້າຍກໍມຸງກັບຊ່າງແຈ້ງນັ້ນ ອ້າຍເຮັດເປັນ. ອ້າວ ເນາະ ສາວນ້ອຍມາແຕ່ທາງໃດເດ້? ອ້າວ ເຖາະ ຫາ ມາກັບແມ່ເຮີເລີຍເນາະ. ເອົ້າ ສະບາຍດີ. ລາວໄປຫາໜໍ່ໄມ້. ໝານຢູ່ບໍ່ເນາະ? ໝານຢູ່ບໍ່? ແວະເອົາເສື້ອມາໃຫ້ຫຼານນ້ອຍວ່າ ກໍເລີຍ ແມ່ເຈົ້າໄປໃສ? ເພິ່ນວ່າ ຂຶ້ນໂຄກພຸ້ນ ເພິ່ນວ່າ. ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ. ໂອ້ຍ ສະບາຍດີເດີ. ໝານຢູ່ບໍ່? ໂອ້ ໂອ້ໂທ ໂທ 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 ເອົ້າ ເຫັດຫາງນີ້ຄືວ່າເຫັດປວກ. ເອີຍ ໄກໜ້ອຍຢູ່. ມີແຕ່ຂີ້ດິນ. ນີ້ໝາກມ່ວງນີ້ ນີ້ລະ ນີ້ແມ່ນະ. ໂອ້ ໂຕ ແມ່ນມາຂີ້ດາດິບກໍເອົາມານີ້ ມາກິນໝ້ຽງບໍ່? ຈັກຫົວເຂົ່າເປັນຫຍັງ ຄືມີແນວຫວັດນີ້ ເຈັບຊະ. ຫຍັງ? ແລ້ວກີ້ວ່າເຫັດປວກໄດ໋. ມັນເດັກເຫັນພຸດໄດ໋ ເອົາໃບມັນ ມາແຕກຕ່າງກັນອີ່ຫຼີທາງນີ້ກັບທາງບ້ານ. ວານນີ້ນ້ຳຢູ່ລົ້ນໄຮ່ລົ້ນຄັນໄດ້ວ່າ ອັນທາງບ້ານຢູ່ເຮົານະ ມາທາງນີ້ແຫ້ງກຸ້ນໆ. ເຈົ້າວ່າເຫັດປວກອອກທາງນີ້ຈັກບາດ? ແຕ່ມັນເຊົາອອກ. ທາງບ້ານເຮົານັ້ນ ມັນເຊົາຄືກັນ ເຊົາແລ້ວບາດ. ຕອນໂທບອກນ້ອງນ້ອຍນະອອກນະ ມານຳເຂົາຢູ່ບໍ່? ໄດ້ຢູ່ບໍ່? ໄດ້ເຮັດກະຕ່າໜຶ່ງ. ໂອ້ ມັນບໍ່ທັນເຂົາ. ເຂົາເຈົ້າກ້າເອົາ. ໂດຍ ນ້ອງນ້ອຍມານຳໝູ່ຈັກດອກນ້ອງນ້ອຍ? ບໍ່ໄດ້ຮອດ 10 ດອກ. ໄປເບິ່ງ ບໍ່ໄດ້ໄປເລີຍ. ເຫັດປວກໄກ່ນ້ອຍນະໝານຢູ່ເນາະ ໄດ້ກິນນຳເພິ່ນສອງເທື່ອພີ່ນ້ອງເນາະ ປວກໄກ່ນ້ອຍ. ເຮັດຈັ່ງໃດ? ເຮັດໃດບາດນີ້ ກິນເປັນບໍ່ບາດນີ້ຫະ? ບໍ່ປາກເນາະ ວິວເນາະ. ເຈົ້າ ລູກຫຼ້າລາວບໍ່ ຫຼືລູກກົກຫຼືບໍ່? ຜູ້ທີສອງ. ຜູ້ທີສອງບໍ່ນີ້? ເພິ່ນມີສອງຄົນນີ້ເດ້ພີ່ນ້ອງ. ພໍເພິ່ນຈະວ່າຜົວນອນຢູ່ພີ້ ໄດ້ຜົວກັບເມຍຄືແຍກກັນຢູ່ບາດນີ້ ຢູ່ນຳກັນອົດບໍ່ໄດ້ເນາະ ອົດເວົ້າອົດວ່ານີ້ແຫຼະ. ແກງທ່ຽງເດີ. ໂດຍ. ຢູ່ກິນເຂົ້ານຳກ່ອນ ຢາກເຂົ້າເລີຍ. ກິນ. ໃຫ້ບ່າວກິນນຳຢູ່ບໍ່? ຮະ? ເວົ້າເບິ່ງດູ ເວົ້າເບິ່ງດູ ເວົ້າເບິ່ງດູ. ຈະບໍ່ໃຫ້ກິນ ບ່າວເມືອຄືນໄດ້ເສື້ອ ບ່າວເມືອຄືນເດ້. ໄປຫາມື້ເຊົ້ານີ້ກໍບໍ່ໄດ້ພໍດອກ ເຫັດປວກ ມີແຕ່ລາວເອົາແຕ່ລາວ. ໄປຫາໜໍ່ໄມ້ກໍບໍ່ຖືສຽມບໍ່ຈັກ. ເອົາລົງບ້ານ ລົງໄປສົ່ງເຫຼັກສະແລັງເຂົາເດ້ ເຂົາຍັງເອົາເສົາລົງ. ຖືບໍ່ສຽມ? ຖືສຽມເຂົາເຈົ້າຢູ່ບ້ານ. ເບິ່ງບໍ່ຊົງແທ້ຊິດອກ ເບິ່ງຄືແບບ ເຖິງວ່າແບບ ຄືແບບງັດຫັກເອົາຊີ້ນັ້ນ. ມັນກໍຫົວໃຫຍ່ອີ່ຫຼີ ມັນກໍໄດ້. ມັນທຽນບໍ່ນີ້ຮະ? ມັນຢາງ. ແບບ ຊຸມເຈົ້າກໍເຄີຍກິນບໍ່ດິບນີ້? ມັນຄັນ. ບໍ່ ແຕ່ວ່າກິນດິບອີ່ຫຼີກໍບໍ່ຄັນໃດ ແຕ່ວ່າມັນທຽນນະ ຕົວຂາວນະ. ເອີ ຄັນມັນທຽນ. ເອີ ອັນນີ້ມັນຢາງ ມັນເຄືອ. ເອີ ມັນເຄືອ ມັນເປັນເປໆແລ້ວ. ແມ່ນ. ນານ້ອງນ້ອຍມີບໍ່? ບໍ່. ແຕ່ມີນີ້ ເອົາຫ້ວຍພອງນີ້ ແຕ່ມີນີ້ຂຸດຕົ້ມ ຫຼືວ່າຂຸດເຮັດຫວານເລີຍ. ແມ່ນ. ໄປຫາຂຸດໄປ ຖ້າມີຊວນພໍ່ເຈົ້າ ເອົາຈົກໄປໄງ່ໂລດ. ເອີ ນີ້ ໆໆ ອັນນີ້ບໍ່? ເອີ ມີ ມີ ມີບໍ່? ມີ. ໂອ້ຍ ຈັກ ໂອ້ຍ ເອີ ໄປຊວນພໍ່ລາວ ຊື້ກະທິໃສ່ນີ້ ປ້າ ແມ່ນ ກະທິໃສ່ເຮັດຫວານ. ໂອ້ຍ ຄັກຢູ່ ຫຼືວ່າຫົວມັນຂາວໆນະ ໝົກ ບໍ່ໃສ່ກະທິກໍຄັກຢູ່. ໂອ້ ມາທາງນີ້ຝົນຕ່າງກັນອີ່ຫຼີ ຍັງວ່າຢູ່ ຄິດວ່າ ໂອ້ ເນາະ ເປັນຕາຢູ່ບໍ່ວ່າມື້ນີ້ ບໍ່ໄຖໄຮ່ໄຖນາແຊວຈັກວ່າ. ອັນຊ່ວງກ່ອນນະແຮງ. ມື້ໃດຊິໄຖນານະ ໄປຊວນອັນ ອ້າຍຈະໄຖໄປ. ອ້າຍຈັກຢູ່ ຈັກຢູ່ ຢູ່ ຢູ່ກໍໄຖແລ້ວ ພາກັນໄຖແລ້ວເນາະ. ສອງຄົນຫັ້ນແຫຼະ. ໄຖແລ້ວນະ ສອງສາມຫຍັງໜ້ອຍ ເຂົາຫຍອກຍາວ ເພິ່ນກໍມາກັນໄດ້ ແຕ່ຜູ້ວ່າໄຖນາເດ້. ໄຖກໍໄຖ. ໜ້ອຍບໍ່ໄດ້ມາໃດ ຊິໄຖນາເຈົ້າຂອງບອກກັນ. ແນວໄຖ. ເອົາ ຍັງຢູ່ສວນມັນ ຊັ້ນໄປຊ່ອຍອ້າຍກ່ອນ ແລ້ວອ້າຍ ແລ້ວນັ້ນອ້າຍຊິມາຊ່ອຍໂຕ. ເອີ ໄດ້ ໄດ້ ໄດ້ບໍ່? ໄດ້ ໄດ້ ປະມານສອງຄືນ ສາມຄືນພຸ້ນແຫຼະ ຈັ່ງຊິມາສົ່ງ. ໄດ້. ເພາະວ່າກົ້ນສວນມັນນັ້ນແລ້ວພຸ້ນແຫຼະ. ຜູ້ກົ້ນມັນຜູ້. ມັນບໍ່ແມ່ນ ມັນມີອັນກົກເທີນ. ໄປ ໄປ. ອ້າຍມີຢູ່ອັນນ້ອງສາວສ່ຳເຈົ້ານີ້ ພໍດີຢູ່ນຳກັນເລີຍ ຢູ່ນາ ໄຖນາຫຶມໆຢູ່. ບໍ່ໄດ້ໄປຮຽນໄຖນາ. ເອີ ບໍ່ ອັນແທ້ຈິງກະ ຖ້າວ່າຄືບໍ່ມີກົກເທີນກົກຫຍັງ ກໍມື້ດຽວກໍແລ້ວນັ້ນນະ ແຕ່ວ່າມັນໄດ້ ນາເຂົາເຈົ້ານີ້ 50 ປາຍໄຮ່ ສາມມື້. ເອີ ແຕ່ເກົ່າກໍມື້ດຽວ ແຕ່ວ່ານີ້ ແບບປີນີ້ມັນກົກເທີນຂຶ້ນ ມັນຕ້ອງໄດ້ດຶງຈັ່ງຊີ້ນະ ຕ້ອງໄດ້ດຶງຕົ້ນເທີນຕົ້ນຫຍັງ. ເພິ່ນບັດຢູ່ຮົ່ມ ບໍ່ຕ້າກໍໄປຫາຮົ່ມ ຢ້ຽນຫາຮົ່ມ ເອີ ຢູ່ຫັ້ນແຫຼະເຈົ້າ. ກ້ານກົບມື້ຄືນໄດ້ເຈັດແປດໂຕນີ້ລະ. ປ້າ ກົບອອກຫຼາຍຂະໜາດ ຮ້ອງຍວດຢູ່. ຝົນຕົກແມ່ນບໍ່? ເອີຍ ຝົນຕົກເດ້ ມັນມາພີ້ໂລດ ເອົ້າ. ຄັນເຮົາຕົກໜ້ອຍດຽວນະ ບໍ່ມີຝົນລະຫວານີ້ຫວາ. ເອີ ມື້ຊ່ວງຈົນມັນເປັນນອນແລ້ວນີ້ ມັນເປີດອອກມາແລ້ວຫຍ້າ. ເອີ ລົມພ້ອມ. ວ່າຢູ່ໄດ໋ ຖຽງນັ້ນແມ່ຮືເພິ່ນບໍ່ໄປແລ້ວບໍ່ ວ່າ ໄປແລ້ວ ພາລູກແປງໃໝ່ອີກ. ອັນໃດ ເອີ ປຽກໝົດແລ້ວນະ ມື້ນັ້ນ. ອັນນີ້ຂຶ້ນກອງຢູ່ຖຽງເຂົານີ້ນະ. ເອີ ເພິ່ນຍັງບໍ່ທັນມາຢູ່ເດ້ ຢູ່ໄປນີ້ແຫຼະ. ນີ້ກໍຖຽງພີ່ນ້ອງຢູ່ໆແຫຼະ ເພິ່ນບໍ່ໄດ້ມາຢູ່. ເອີ ເຂົາຢູ່ບ້ານ. ໂອ້ຍ ຊຳມັນໃກ້ນະ ຍາມນີ້ນັ້ນ ຢູ່ທາງບ້ານນັ້ນ ເພິ່ນຈ້າງຄົວຫຍ້າຄົວຍຸຢູ່ ພີ່ນ້ອງນະ ຊ່ວງຈັກໜ້ອຍກໍດຳໄຮ່ດຳນາ ມັນນັ້ນ ມັນໄກ ເຫັນວ່າເປັນເຈົ້າຜູ້ບໍ່ມີນີ້ ພໍມີວຽກເຮັດ ພີ່ນ້ອງ ໄກ ພີ່ນ້ອງ ຕ້ອງໄກ ກະເທີນນະ ວ່າແລ້ວກະເທີນໄປ ແຕ່ເຂົາເຈົ້າກໍຈ້າງແພງຢູ່ໄດ໋ ດຳໄຮ່ດຳນານະ ພຸ້ນກໍໄດ້ວັນ 180,000 ເນາະ ວັນ 180,000 150,000 ແຕ່ວ່າໃໝ່ໆກໍ 150,000 ດົນໆໄປແດ່ກໍ ມັນຊ່ວງກາງໆນະ ຜູ້ໃດກໍຢາກດຳນະ ເກລາຄາກັນ ຮະ ແລ້ວກໍໝົດເງິນແລ້ວເດ້. ເກກັນໄດ້ຢູ່ ນີ້ແຫຼະ ແລ້ວກໍແຖວນາເຂົາ ນ້ອງຟ້ານ້ອງງາເດ້ ນ້ອງນ້ອຍເພິ່ນວ່າເພິ່ນເຄີຍໄປດຳ ເຂດທາງນີ້ແຫຼະ ກັນນະ ອູ້ມມັນກ້າງຸ້ຍງຸ້ຍຢູ່ ບໍ່ໄປບໍ່ມາເທື່ອ. ໄປບໍ່ມານະ ເອີ ນີ້ແຫຼະ ຈັກ ເອີ ນີ້ໄປລະ ໄປນຳແມ່. ເຄີຍໄປນຳກັນຢູ່ບໍ່? ໄປນຳກັນແລ້ວໄປດຳນາ. ເປັນຈັ່ງໃດແມ່ເອີຍ ໄປຢູ່ບໍ່? ບໍ່ໄຫວ. ໂລກ້າ ໂລກ້ານີ້ໃຄແດ່ ເພິ່ນຈ້າງເປັນມັດເນາະ ໄດ້ໜ້ອຍໄດ້ຫຼາຍກໍຢ່າ ເຮົາຕາມໃຈເຮົາຊີ້ນະ ໄດ້ຫຼາຍສຸດຈັກມັດນ້ອຍ? 50 ໂອ້ 50 ກໍມັດ 2,000 ແມ່ນບໍ່? 100,000. ມ່ນບໍ່ເອີຍ? ເອົ້າເນາະ 50 ມັດເນາະ ມັດລະສອງ ບໍ່ໄດ້ ຈະເປັນ 100 100 ປາຍ 200. ເອີ ມັນກະ 3000 3000. ໂອ້ຍ ມ່ວນຢູ່ເດ້ ແຕ່ວ່າແບບ ຄືເຮົາບໍ່ໄດ້ໄປໃສນະ ແບບວ່າຄືບໍ່ໄດ້ຄິດຊີຣຽສກັບ ຊິໄປຫັ້ນໄປນີ້ ໄປເຮັດງານຢູ່ບ່ອນອື່ນນີ້ນະ ເຮົາກໍເຮັດໄປເລື້ອຍໆ ແຕ່ໄຮ່ນາເຮົາແຫຼະ ກໍພໍໄດ້ຢູ່. ພໍໄດ້ ຄັນດຳໄຮ່ ນະ ເຮັດດິນກໍອອກເນາະ ເຮັດດິນເຮັດຫຍັງກໍອອກ ເອີ ນີ້ເຮັດຍັງມີແລ້ວ ມັນຈັ່ງຝົນຍັງບໍ່ຕົກນີ້ ຈຳເຮັດເບິດຊ່ວງນີ້ມີໂລດ. ໂອ້ຍ ຫາຍາກຢູ່. ໄປຈັກນະຊົວ ໄປ ໄປເຮັດຢູ່ເຮັດກິນໄປ ໄປ ນີ້ກໍພຸ້ນແຫຼະພີ່ນ້ອງເອີຍເນາະ ດຽວອອກໄປພຸ້ນແຫຼະ ທີ່ທາງນ້ອງນ້ອຍພຸ້ນແຫຼະ ໄປໄຮ່ໄປນາເພິ່ນ ແຕ່ວ່າບໍ່ມີແນວເຮັດຢູ່ຫັ້ນກໍໄດ້ພີ່ນ້ອງເອີຍ ເພາະວ່າເລື່ອງເຮືອນຊານລານແປ້ນກໍຍັງບໍ່ໄດ້ດຳເນີນການຕໍ່ ໄປ ໄປ ສະຫາຍເພິ່ນຫາເຮັດຢູ່ເຮັດກິນກ່ອນ ໄປ ໄປເດີ. ໂດຍ ໂດຍ ເອົາ ມື້ໜ້າຊິແວ່ຫຼິ້ນນຳໃໝ່ ໄປຊະນ້ອຍ ໂອ້ ເນາະ ບາດນີ້ ໂອ້ຍ ເວົ້າຫຍອກຊື່ດອກ ເວົ້າຫຍອກຊື່ ນ້ອຍ ນ້ອຍ ມຶງນີ້ນ້ອຍ ເຈັດ ບາດນີ້ ໂອ້ ໂຕ ເຈົ້າຂອງບໍ່ມາ ງົວຍອງ ໂອ້ ໝາກອັນນີ້ເພິ່ນ ໃຄແນ່ເພິ່ນອືບ ໂອ້ ເນາະ ໃຊ້ສະໄໝຂາວໆນີ້ ໂອ້ ພໍ່ເຈົ້າໄປຝາກພຸ້ນ ໂອ້ ໄອ້ນີ້ ແຕ່ອັນນີ້ກໍອືບ ໝາກມູນບໍ່ກິນເນາະ ໃຫ້ມັນກິນໝາກມູນ ເອີ ນີ້ແຫຼະຄົນມາ ມາຈອບກ່ອນພີ່ນ້ອງເນາະ ແຫຼະພີ່ນ້ອງເນາະ ອັນທາງອ້າຍເພິ່ນບອກບ່າວຕ້ານະນີ້ ໃຫ້ພໍ່ຊ່າງນະ ໃສ່ບ່ອນນີ້ແດ່ເດີ ວ່າຊັ້ນ ໄມ້ອັນນີ້ນະ ນີ້ ໃສ່ແຈນີ້ ແລ້ວກະແຈນັ້ນ ໄມ້ໂຊລາໄດ໋ ເພິ່ນເອີ້ນຂອບຂ້າງບໍ່ພີ່ນ້ອງເນາະ ບອກພໍ່ຊ່າງເພິ່ນແດ່ ບ່າວຕ້າເລີຍວ່າ ເອີ ວ່າເນາະ ດຽວບັດມື້ເພິ່ນມາເຮັດກ່ອນ ໄດ້ສັງກະສີກ່ອນ ແຕ່ວ່າຍັງບໍ່ມີງົບພີ່ນ້ອງເອີຍເນາະ ແຕ່ວ່າລວມໆກັນນີ້ ຖ້າຊິພໍກໍຊິພໍແຕ່ງົບສັງກະສີ ແຕ່ວ່າຄ່າຊ່າງອາດຈະຍັງບໍ່ມີ ລົມໆກັນເບິ່ງກ່ອນ ວ່າຈັ່ງໃດແຫຼະ ເອີ ຕົ້ນໝາກຕຳແຍເດ້ ແມ່ນບໍ່? ໝາກຕຳແຍນີ້ 100 ເປີເຊັນໂລດ. ໂອ້ຍ ມັນຂຶ້ນແລ້ວບໍ່ເນາະ? ບໍ່ມີກົບເລີຍເນາະ ກົບນັ່ງໂກດໂປດຢູ່ນີ້ດອກ ວ້າຍ ກ່ອນມີງູເດ້ ໃນຍາມໜ້າໄມ້ຊັນມັນຂຶ້ນເດ້ ບໍ່ ຕອນນັ້ນເຫັນ ເອີ ພີ່ນ້ອງເນາະ ຫ້ອງນ້ຳຫ້ອງໃນກໍຊື່ຄືຢູ່ ຊິວ່າຈັ່ງໃດ ໂອ້ ໃຜຊິເອົາຜຸຍມາໂຮຍໃສ່ນີ້? ຜຸຍນະ ນ້ຳຜຸຍນະ ຊີ້ນະ. ເບິ່ງກະຕ່າງກັນໂລດນີ້ ຕ້ອງແມ່ນຢາກຜຸຍຢູ່ເລີຍ ຄືວ່ານ້ຳໄຂ່ນີ້ບໍ່? ຈັ່ງໃດເນາະ ມັນງານບໍ່ເດີນ ຄົນກໍບໍ່ຢາກແວ່ແຫຼະພີ່ນ້ອງເອີຍ ແວ່ກໍຈັກຊິຖ່າຍຫຍັງພີ່ນ້ອງເນາະ ນອກຈາກໄປໄຮ່ໄປນາ ເຮັດວຽກກ່ຽວກັບໄຮ່ກັບນາຜູ້ບັດນີ້ ສະໄລກໍຄົນບໍ່ໄດ້ຢູ່ເລີຍ ຄືບໍ່ເອົາໄປໃຊ້ຢູ່ນານີ້ ອັນນີ້ຕິ ຢ້ານວ່າຢາກລ້າງຫັ້ນລ້າງນີ້ເນາະ. ເນາະ ຍັງໜ້ອຍບໍ່ຫຼາຍກໍບໍ່ແລ້ວ ໂອ້ຍ ເຮັດໄດ້ໜ້ອຍ ເຮັດໄດ້ ມີວິທີການແບບໃດບັດນີ້? ຂາຍໝູຂາຍໝາ ຂາຍໝູຂາຍຫຍັງໃຊ້ແລ້ວເນາະ ງົວຄວາຍນຳນະຂາຍເລີຍເນາະ ຂາຍໝູຂາຍໝາຂາຍໄກ່ ມັນບໍ່ແລ້ວນີ້ ຈາກຖາມນ້ອງພັດໄຊຢູ່ ເພິ່ນວ່າມີງົບ ເຂົ້າມາເພີ່ມຢູ່ວ່າຊັ້ນ ແຕ່ວ່າແຕ່ບໍ່ພໍກັນໜ້ອຍໜຶ່ງນະ ສັງກະສີນີ້. ແຕ່ບໍ່ພໍກັນໜ້ອຍໜຶ່ງ ເພາະວ່າລົບມັນນີ້ກະ ໄລ່ທັງລົບທັງຫຍັງກໍຊິບໍ່ປານໃດດອກຕິ ເພາະວ່າຖາກມື້ນັ້ນນະ 8,000 ພີ່ນ້ອງເນາະ ຖາກມື້ນັ້ນ 8,000 ບໍ່ຮອດນະ 15,000 16,000 ບໍ່ຮອດດອກ ເຂົາເຈົ້າ. ນ້ອງນິວ ນ້ອງພັດໄຊ ຫານ້ອງຟ້າແລ້ວ ແລ້ວຈ້ະ ນ້ອງເອີຍເນາະ ດຽວຊິແລ່ນເຂົ້າໄປຫານ້ອງນ້ອຍກ່ອນ ບໍ່ຕາ ຊ່ວງນັ້ນກ່ອນຈະຊິແລ່ນຂຶ້ນໄປນຳຊຸມເພິ່ນ ຫາກິນເຂົ້າກິນນ້ຳກ່ອນ. ກິນແລ້ວບໍ່ໂຕ? ກິນເພີ ໄດ້ເຮັດ ຖ້າແມ່ເຮົາໄດ້ເຮັດແນ່ໄຄເນາະ ຢາກກິນເຂົ້າຢູ່ເດ້ພີ່ນ້ອງເອີຍ. ບໍ່ ຖ້າວ່າ 10 ຊິຮ້າງ 20 ຊິຮ້າງ ກະໃຫ້ໄດ້ມຸງໄວ້ກະຍັງດີພີ່ນ້ອງເອີຍ. ແມ່ນມຸງເອົາໄວ້ກ່ອນຈັກໜ້ອຍໜຶ່ງ. ອັນ ພໍລົມບໍ່ ພໍລົມບໍ່ໂຍກບໍ່? ໂຕຊິເຮັດແນວໃດ ໂຕຊິເວົ້າແນວໃດກໍເວົ້າເດ້ ອ້າຍກໍຈົນປັນຍາເບິດປັນຍາເລີຍເດ້. ຄືອ້າຍຕຽງລາວເວົ້າຫັ້ນແຫຼະ ຢ່າງໜ້ອຍກໍຊ່ອຍແດ່ເນາະ ເຈົ້າຫັ້ນແຫຼະຊ່ອຍຊຸມອ້າຍແດ່. ຊ່ອຍຫາວິທີແດ່. ຈັກແຫຼະ ເຫັນບໍ່ອ້າຍຕຽງລາວວ່າ ໂຕຊິເຮັດແນວໃດກໍເຮັດນ້ອຍໆເອີຍ ຊ່ອຍຊຸມອ້າຍແດ່ ມາແຕ່ລະມື້ນີ້ວ່າຊັ້ນ. ມານີ້ຢາກໃຫ້ໄດ້ເດ້ພີ່ນ້ອງ ບໍ່ແມ່ນວ່າຢາກໃຫ້ໄດ້ນະ ແຕ່ວ່າເກີດຜູ້ນັ້ນກໍບໍ່ມາ ຜູ້ນີ້ບໍ່ມານີ້ ແລ້ວເລີຍໄດ໋ ຕາງ່າງນີ້ເລີຍໄດ໋. ເຊື່ອບໍ່ຕາໂລດພີ່ນ້ອງເນາະ. ເອົ້າ ໃນເມື່ອຖ້າຜູ້ນັ້ນກໍບໍ່ມາ ຜູ້ນີ້ກໍບໍ່ມາ FC ເພິ່ນກໍຈືດກະຈາງໄປ ບາດນີ້ບໍ່ມີການເຄື່ອນໄຫວຫຍັງບາດນີ້. ຈ້າງບໍ່ອ້າຍ ຈ້າງບໍ່? ສົມມຸດໂຕມີເງິນໂຕຊິຈ້າງບໍ່? ຈ້າງ. ອ້າຍມຸງເປັນ ຫຼັງຄາອ້າຍ ອ້າຍກໍມຸງກັບຊ່າງແຈ້ງນັ້ນ ອ້າຍເຮັດເປັນ. ພໍແລ້ວກໍບໍ່ໄດ້ເຮັດເອົາກ່ອນ ເນາະ. ເອົ້າ ເຮັດກໍໄດ້ຄລິບພ້ອມແລ້ວຫັ້ນແຫຼະ. ເນາະ ເອົາ ພີ່ນ້ອງເນາະ ຖ້າຄືມີງົບ ດຽວບໍ່ຕ້າຮັບເໝົາເອງເດີ ເຮືອນນ້ອງນ້ອຍເດີ. ອີ່ຫຼີ ຖ້າວ່າຄືມີຜູ້ກ້າຈ້າງ ອ້າຍກໍກ້າເຮັດ. ອ້າຍບໍ່ເຮັດຜູ້ດຽວດອກ ຢາກເຮັດ ອ້າຍເອົາໝູ່ອ້າຍມາເນາະ ຊ່າງແຈ້ງຫັ້ນແຫຼະ. ກໍເອົາຊ່ຳດຽວກັນຫັ້ນແຫຼະ ກັບອັນຊ່າງຍາວເພິ່ນເນາະ ຫຼືວ່າຊິເອົາຖືກກວ່າຫັ້ນກໍໄດ້ຢູ່. ສົມມຸດວ່າຊ່າງຍາວເພິ່ນເອົາ 7,000 ເອົາ ດຽວຊິເອົາຈັກ 6,000 ຄະແນນມຸງຊ່ອຍກັນ. ເວົ້າຫຍອກໄດ້ພີ່ນ້ອງເນາະ ແຕ່ເຮັດໄດ້ພີ່ນ້ອງເນາະ ເຮັດໄດ້ ເຮັດໄດ້. ຖ້າວ່າມີຜູ້ຈ້າງ ມີຜູ້ໃຫ້ເຮັດອີ່ຫຼີ ບໍ່ຕ້າກໍເຮັດໄດ້ ເພາະວ່າບໍ່ໄດ້ເຮັດຜູ້ດຽວພີ່ນ້ອງເນາະ. ຖ້າວ່າຊິເຮັດອີ່ຫຼີນະ ກໍເອົາຜູ້ເພິ່ນເປັນມາເຮັດນຳ ເພາະວ່າ ແຕ່ວ່າເລື່ອງມຸງເລື່ອງຫຍັງ ຈັບຕອກຫຍັງເພິ່ນກໍເຮັດໄດ້ຢູ່ພີ່ນ້ອງ ພໍໄດ້ຢູ່. ຕີໄມ້ອັນນັ້ນນຳ ອັນນີ້ ບໍ່ຕ້າກໍພໍເຫັນເພິ່ນເຮັດຢູ່ນະ ກໍພໍໄດ້ຈັບໄດ້ບາຍຊ່ອຍເພິ່ນຢູ່. ປະສົບການກໍຈາກເຮືອນເຈົ້າຂອງຫັ້ນແຫຼະພີ່ນ້ອງເນາະ ປະສົບການກໍໄດ້ ຈັບບາຍຊ່ອຍກັນມັນຈັ່ງງ່າຍ. ດຽວຟັງເບິ່ງພີ່ນ້ອງເນາະ ມັນຍາກນຳຄ່າຊ່າງນີ້ແຫຼະບັດນີ້. ແຕ່ວ່າສັງກະສີນະອາດຈະພໍແລ້ວ ແຕ່ວ່ານຳນ້ອງພັດໄຊ ນຳນ້ອງພັດໄຊມີເທົ່າໃດກໍເງິນບາດ ຄືວ່າ 4,000 ບໍ່ລະກະ? ບໍ່ມີ. ບໍ່ມີບໍ່? ມີແຕ່ລ້ານດຽວ. ມີແຕ່ລ້ານດຽວບໍ່? ໂດຍ. ກໍໄດ້ຈັກໝື່ນ 12,000 13,000 ຫຼືວ່າ 15,000 ນີ້ ອາດຈະພໍນະ ສັງກະສີພີ່ນ້ອງເນາະ. ໂດຍ. ບໍ່ໄດ້ອັນ ມີອັນວ່າຜູ້ຫຼັກຜູ້ໃຫຍ່ເພິ່ນວ່າຈັ່ງໃດບໍ່ ເຈົ້າ? ເຫັນວ່າມີພໍ່ມີແມ່ເພິ່ນຖາມໂນ່ນນີ້ນັ້ນ ແລ້ວເນາະ ຈັກໜ້ອຍດຳໄຮ່ດຳນານີ້ ບ່າວຕ້າກໍຊິບໍ່ໄດ້ຂຶ້ນມາ ຈັກໜ້ອຍຄືດຳນາ ມື້ໄດ້ມາກໍໄດ້ມາ ມື້ບໍ່ໄດ້ມາກໍບໍ່ໄດ້ມາແຫຼະ. ມີທາງດຽວນະ ຂ້ອຍໄປຊ່ອຍອ້າຍກ່ອນ ໄປຊ່ອຍອ້າຍອັນຫຼົກຫຍ້າອັນເທີນກ່ອນ. ໄດ້. ໄດ້ບໍ່? ໄດ້. ບອກຖ້າແມ່ລາວເດີ. ໂດຍ. ໄປຢູ່ຈັກສອງຄືນຊີ້ລະ. ໂດຍ. ພໍດີແຫຼະ ໃຫ້ເພິ່ນໄປຖ່າຍຢູ່ພຸ້ນເນາະ. ແມ່ນ. ແລ້ວກໍອ້າຍກໍຫາແຜນເດ້. ແມ່ນ. ໂອ້ ແຕ່ໂຄດ ໃຫ້ເພິ່ນໄປຫຼົກຫຍ້ານຳເດ້. ແມ່ນ. ລົມກັນເວົ້າຫຍອກເວົ້າຫົວກັນຊື່ດອກພີ່ນ້ອງເນາະ. ຖ້າໄປໄດ້ອີ່ຫຼີກໍດີພີ່ນ້ອງເນາະ ພໍມີຄົນຊ່ອຍ. ມີແຕ່ວ່າດຽວຊິແລະ ພານ້ອງນ້ອຍເພິ່ນເຂົ້າໄປນາກ່ອນພີ່ນ້ອງເອີຍເນາະ. ຊ່ວງນີ້ຍັງກັບມາ ຍັງເບົາຍາວບາດນີ້ ເບົາຍາວຍັງບໍ່ທັນໄດ້ຂຶ້ນໄປ ແຕ່ວ່ານ້ອງນິວກັບນ້ອງພັດໄຊແລ່ນຂຶ້ນໄປພຸ້ນກ່ອນແລ້ວ ເພາະວ່າເຮົາໄປແຍກກັນຄົນລະບ່ອນທີ່ມັນກໍບໍ່ໄດ້ຖ້າກັນຫັ້ນນະພີ່ນ້ອງເນາະ. ຖ້າເຮົາໄປຈຸ້ມກັນທີດຽວ ມັນກໍໃນການຖ່າຍຄລິບເຮົາກໍໄດ້ນັ່ງລໍຖ້າກັນ. ນີ້ແຫຼະ ມື້ນີ້ຖ່າຍນ້ອງນ້ອຍ ຖ່າຍນ້ອງຟ້ານ້ອງງາຖ້າ. ຈັ່ງໃດກໍຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ. ຄຳເວົ້າຄຳຈາໃດເວົ້າບໍ່ມ່ວນກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຄວາມຄິດຄວາມເຫັນບ່າວຕ້າກໍມີເທົ່ານີ້ແຫຼະພີ່ນ້ອງເອີຍ. ຢາກໃຫ້ເພິ່ນຕັດກົກໄມ້ນີ້ອອກພີ່ນ້ອງເນາະ. ແລ້ວກໍເລື່ອງມຸງຫຼັງຄາ ນີ້ນີ້ແຫຼະ ຢາກໃຫ້ມັນແລ້ວຊະ 10 ຊິຮ້າງ 20 ຊິຮ້າງ ກໍໃຫ້ລາວໄດ້ຊະເນາະ. ມຸງຫຼັງຄານີ້ ເຂົ້າໃຈໄດ໋ພີ່ນ້ອງເນາະ ເຂົ້າໃຈຢູ່ ແຕ່ວ່າ ແຕ່ຢ້ານໄມ້ມັນດອກ ມັນຄົດມັນໂກ່ງນີ້ແຫຼະ ແຕ່ກໍຍັງດີໄດ໋ ຍັງວ່າມີງົບນຳແດ່ຢູ່. ກໍຄືບໍ່ມີງົບເລີຍຈັກດີ້ນີ້ ແຮ່ງອຸກໃຈ. ແມ່ນ. ເອີ ຍັງດີຢູ່ ຍັງມີລຸ້ນຢູ່ເນາະ. ເອົາ ໂອເຄ ສາວນ້ອຍ ເອົາ ສະບາຍດີເນາະ. ໂດຍ ສະບາຍດີພີ່ນ້ອງ ບາຍບາຍ.